ຖົງບັກໃຫຍ່ ໝາກມ່ວງນ້ອຍ ຕອນປາແດກນີ້. ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ. ກິນໝາກມ່ວງນຳກັນເດີ. ກິນໝາກມ່ວງນຳກັນເດີ. ສະບາຍດີພີ່ນ້ອງ ມາກິນໝາກມ່ວງຍາມເດິກເດີນະ. ນີ້ເຕັມຖົງພີ່ນ້ອງເອີຍ ຖົງບັກໃຫຍ່ ໝາກມ່ວງນ້ອຍ ສົ້ມແຂ້ວ ສົ້ມແຂ້ວເດ້ພຸ້ນນະ ແຈ່ວ ຫຍັງເຂົາເອີ້ນວ່າ ແຈ່ວປາແດກ. ອັນນີ້ຂ້ອຍຂ້າມໄປມຸກດາຫານ ຂ້ອຍກໍເລີຍຊື້ມາຖົງລະ 20 ບາດ. ຂ້ອຍຂ້າມໄປມຸກດາຫານ ແຈ່ວມຸກດາຫານເດີນີ້ເດີ. ເພິ່ນມີອັນນັ້ນມາໃຫ້ພ້ອມນີ້ ເຂົາເອີ້ນວ່າຫຍັງ ຫົວຜັກບົວ. ມາກິນນຳກັນພີ່ນ້ອງ ເອີ້ນພີ່ນ້ອງກິນນຳແດ່ ເອີ້ນແດ່ ພີ່ນ້ອງ ຈົບເຈືອ. ປ້າ ກິນຍາມເດິກພີ່ນ້ອງ ສົ້ມແຂ້ວ ຂ້ອຍຊິຄຸຍໃຫ້ເບິ່ງ. ຕອນປາແດກ ຍ່ອຍແລ້ວປະຈັກ ຕອນປາແດກນີ້ ຕອນປາແດກຍົວໆ. ປ້າ ແລ້ວກໍຫົວຜັກບົວນຳຈັກໜ່ອຍ ໃສ່ໆ ນີ້ ເອົ້າ ຫຼຸດ ຫົວຜັກບົວຫຼຸດ. ແຊບບໍ່ລະ? ແຊບ. ແຊບບໍ່? ແຊບ. ເອີ້ນພີ່ນ້ອງກິນນຳແດ່ ພີ່ນ້ອງ. ໂອ້ຍ ຫຼຸດ. ຍົວໆ ແຈ່ວຍົວໆ. ໂອ້ຍ ໂອ້ຍ ເດີ ໜຶ່ງ ສອງ ສາມ. ສີໄລສົດ. ໝາກນ້ອຍ. ຄຳໜຶ່ງ ໝາກໜຶ່ງ ສອງຄຳ. ແຈ່ວຜົງກໍມີ ແຈ່ວຜົງຕຳເອງ ຕຳໄວ້ໃນຕູ້ ມັນກໍຢາກກິນພີ່ນ້ອງ. ແຊບບໍ່ລະ? ແຊບບໍ່? ຫຼານຂ້ອຍກັບຜູ້ໄທເດ້ພີ່ນ້ອງ. ຊວນຂ້ອຍກິນຢູ່ບໍ່ເຊົາ ຂ້ອຍກໍເລີຍພາກິນຊະ. ເອົາ ຕອນປາແດກໝົດແລ້ວ ຍັງເຫຼືອແຕ່ຫົວຜັກບົວ. ແຈ່ວກໍຊື້ມາເປັນຖົງພຸ້ນ ຊື້ມາແຕ່ມຸກດາຫານ. ຂ້າມໄປຂ້ອຍກໍຊື້ມາໂລດ. ເປັນຕາແຊບ ເພິ່ນເຮັດເປັນຕາແຊບ. ເພິ່ນມີໝາກເຜັດໃຫ້ພ້ອມໃດ໋ ເພິ່ນມີຕອນໝາກເຜັດໃຫ້ພ້ອມ ແຕ່ວ່າກໍຄຸຍຢູ່ໜ້ອຍໜຶ່ງເນາະ ຈົນນຳຊິແພ້ກະເພາະ. ນີ້ ຫົວຜັກບົວ ຍົວໆ. ແຊບ. ແຊບ ແຊບຫຼາຍພີ່ນ້ອງ. ມາ ຫົວຜັກແມ່ນແລ້ວເນາະ ຫົວຜັກເນາະ. ກູຈະເອົາໂມງໃຫ້ຫຼານແດ່ ຫຼານຂ້ອຍກໍມາໂມງ. ຫຼານຂ້ອຍນະຜູ້ໄທເດ້ພີ່ນ້ອງ ຜູ້ໄທຫຼານຂ້ອຍນະ. ຈ້ຳນຳແດ່ ແປັບໜຶ່ງ ໃຫ້ລຸງຈ້ຳກ່ອນ. ຫຼານຂ້ອຍກໍບາງເທື່ອກໍເວົ້າຜູ້ໄທ ບາງເທື່ອກໍເວົ້າພາສາລາວກາງ. ນີ້ ເຂົາວ່າສົ້ມຈົນຕາແຈ້ງ ແຕ່ຂ້ອຍສົ້ມຈົນຕາຫິບ. ເອົາໄປແກະອີກໄໝ? ແກະອີກບໍ່? ອີ່ມລະ ອີ່ມແລ້ວພໍ. ລອງແຈ່ວຜົງກ່ອນ. ແຈ່ວຜົງກໍບໍ່ຜົງ ແລ້ວເພິ່ນຕຳມ້ຽນ ເພິ່ນວ່າ ສ່ວນກໍໄປຊື້ໝາກມ່ວງມາ ຊື້ໝາກມ່ວງມາແລ້ວກໍເອົາມາຖອກໃສ່ນຳກັນ. ໂອ້ຍ ແຈ່ວຂ້ອຍເສຍລົດຊາດໝົດ. ມາຈົມເອົາຊັ້ນ. ລະວັງມັນເປື້ອນເດີ. ມາ ລອງແຈ່ວຂົມ. ແຈ່ວຂົມກະແຊບ. ຕັກໄວ້ກ່ອນ. ສະບາຍດີພີ່ນ້ອງນະ. ສະບາຍດີ. ກິນຫຍັງ ກິນຫຍັງ ກິນຫຍັງ? ກິນໝາກມ່ວງກັບຫຍັງ? ແຈ່ວປາແດກ. ຈະກິນຫຼາຍເຈັບທ້ອງ. ວ່າແນວໃດ? ບອກພີ່ນ້ອງແດ່. ສະບາຍດີພີ່ນ້ອງ. ເວົ້າກ່ອນ ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ. ເວົ້າເບິ່ງກ້ອງ ສະບາຍດີພີ່ນ້ອງ. ສະບາຍດີພີ່ນ້ອງ. ກິນໝາກມ່ວງນຳກັນເດີ. ກິນໝາກມ່ວງນຳກັນເດີ. ເບິ່ງກ້ອງ ເບິ່ງກ້ອງ ກິນໝາກມ່ວງນຳກັນເດີ. ກິນໝາກມ່ວງນຳກັນເດີ. ຝາກພີ່ນ້ອງເປັນກຳລັງໃຈໃຫ້ຫຼານແດ່ເດີ. ຝາກພີ່ນ້ອງເປັນກຳລັງໃຈໃຫ້ຫຼານແດ່ເດີ. ວ່າໄດ້ໄໝ? ເອົາມາຈາກພາສາສັບ. ຝາກພີ່ນ້ອງ ຝາກພີ່ນ້ອງ ເປັນກຳລັງໃຈ ເປັນກຳລັງໃຈ ໃຫ້ຫຼານແດ່ເດີ. ໃຫ້ຫຼານແດ່ເດີ. ຝາກພີ່ນ້ອງ ຝາກພີ່ນ້ອງ ກົດຕິດຕາມ ກົດຕິດຕາມ ກົດໄລ້ ກົດໄລ້ ກົດແຊ ກົດແຊ ເປັນກຳລັງໃຈໃຫ້ແດ່ເດີ. ເປັນກຳລັງໃຈໃຫ້ແດ່ເດີ. ສຳລັບຄລິບນີ້ ສຳລັບຄລິບນີ້ ລາພີ່ນ້ອງໄປກ່ອນ. ລາພີ່ນ້ອງໄປກ່ອນ. ສະບາຍດີ. ສະບາຍດີ. ນົບແດ່ແມ່ ສະບາຍດີນີ້ ສະບາຍດີ. ບາຍບາຍ.